ສະບາຍດີທ່ານຜູ້ຊົມທັງຫຼາຍເນາະ, ໃນຄລິບນີ້ກໍຈະມາສອນວິທີການເປີດບັນຊີທະນາຄານ ຫຼືວ່າສະໝັກບັນຊີທະນາຄານ ຜ່ານທະນາຄານການຄ້າຕ່າງປະເທດລາວ ຫຼືວ່າຜ່ານແອັບ B7 ເນາະ. ມັນເປັນວິທີທີ່ງ່າຍທີ່ສຸດ ນະ ທີ່ມີຢູ່ໃນປັດຈຸບັນນີ້ເນາະ, ກໍຄືເຈົ້າບໍ່ຈຳເປັນຕ້ອງໄປທະນາຄານໃນການຢືນຢັນຕົວຕົນ ແລ້ວກໍບໍ່ຈຳເປັນຕ້ອງເຄີຍມີບັນຊີທະນາຄານມາກ່ອນ ຫຼືວ່າເຈົ້າບໍ່ຈຳເປັນເຈົ້າຕ້ອງເຄີຍເປີດບັນຊີທະນາຄານກັບທະນາຄານການຄ້າຕ່າງປະເທດມາກ່ອນ, ແຕ່ເຈົ້າກໍສາມາດສະໝັກບັນຊີທະນາຄານໃໝ່ໄດ້ເນາະ. ສ່ວນວິທີການສະໝັກນີ້ ຂໍແຕ່ເຈົ້າມີມືຖືກັບເບີໂທລະສັບເນາະ ໃຊ້ໃນການຢືນຢັນຕົວຕົນ ສ່ຳນັ້ນພໍເນາະ. ມັນເປັນວິທີທີ່ເໝາະສຳລັບບຸກຄົນທົ່ວໄປທີ່ເຈົ້າຍັງບໍ່ມີອີ່ຫຍັງ ທີ່ເຈົ້າຢາກມີບັນຊີທະນາຄານເປັນຂອງຕົວເອງ ເພື່ອໃຊ້ຈ່າຍຊື້ເຄື່ອງອອນລາຍ ຫຼືວ່າໃຊ້ເຕີມເກມເຕີມຫຍັງຕ່າງໆເນາະ, ແລ້ວກໍເໝາະສຳລັບພໍ່ຄ້າແມ່ຄ້າທີ່ຂາຍເຄື່ອງອອນລາຍ ທີ່ວ່າເປີດຂຶ້ນມາເພື່ອຮັບເງິນຈາກລູກຄ້າຂອງເຈົ້າ. ສ່ວນວິທີການສະໝັກຈັ່ງໃດ ໄປເບິ່ງກັນເລີຍ. ມາເບິ່ງ ສ່ວນວິທີການສະໝັກກໍງ່າຍແສນງ່າຍເນາະ, ໃຫ້ເຈົ້າຈັບມືຖືເຈົ້າຂຶ້ນມາເນາະ, ໃຫ້ເຈົ້າມາຫາແອັບນີ້ ແຕ່ວ່າເຈົ້າຍັງບໍ່ທັນມີເນາະ ແອັບ B7 ນີ້ເນາະ. ຖ້າເຈົ້າຍັງບໍ່ທັນມີ ກໍເຈົ້າໄປໃນ Play Store ເຈົ້າດາວໂຫຼດມັນມາກ່ອນເນາະ, ພິມເຂົ້າມາແລ້ວກໍຄົ້ນຫາ ແລ້ວມັນຂຶ້ນມາ ແລ້ວກໍຄລິກດາວໂຫຼດ ແລະ ຕິດຕັ້ງມາໃນມືຖືເຈົ້າເນາະ, ແລ້ວກໍຄລິກເປີດມັນຂຶ້ນມາ ຫຼືວ່າມາເປີດໃນໜ້ານີ້ກໍໄດ້. ເປີດຂຶ້ນມາຈະເດ້ງມາໜ້ານີ້ປະມານນີ້ເນາະ, ໃຫ້ໜ້າລັອກອິນເນາະ, ເພາະວ່າໜ້ານີ້ມັນເປັນໜ້າທີ່ວ່າໃຫ້ຄົນເຂົ້າປົກກະຕິ. ຖ້າວ່າເຈົ້າຍັງບໍ່ເຄີຍມີຈັກເທື່ອ ເຈົ້າກໍມາຄລິກໃສ່ໃນລຸ່ມນີ້ ລົງທະບຽນນີ້ເນາະ, ມາຄລິກຂ້າງໆນີ້ ເຫັນບໍ່? ມັນຈະເດ້ງມາໃນໜ້ານີ້ ເງື່ອນໄຂການນຳໃຊ້ ຫຼືວ່າຂໍ້ຄວາມປອດໄພມັນເນາະ ຫຼືວ່າຂໍ້ຍອມຮັບ. ສະນັ້ນເຈົ້າອ່ານເນາະ, ໃຜດຸອ່ານ ເພື່ອເຂົ້າໃຈການໃຊ້ງານຂອງມັນເນາະ. ແຕ່ຂ້ອຍຂີ້ຄ້ານອ່ານ, ຂ້ອຍກໍມາຄລິກຍອມຮັບເລີຍ, ຄລິກຍອມຮັບເລີຍເນາະ. ມາໃນໜ້ານີ້ໃຫ້ເຈົ້າໃສ່ເບີໂທຂອງເຈົ້າເນາະ, ເບີໂທນີ້ເປັນເບີໂທທີ່ເຮົາຍັງບໍ່ເຄີຍໄດ້ສະໝັກກັບ B7 ມາກ່ອນ, ໃຫ້ເຈົ້າໃສ່ເຂົ້າໄປ. ກໍໃສ່ ຖ້າວ່າເປັນເບີອັນ 2020 ໃຫ້ໃສ່ 20 ລ້າໆເນາະ, ແລ້ວກໍຕາມດ້ວຍເບີໂທຂອງເຈົ້າ. ແລ້ວກໍຄລິກຖັດໄປ ຕໍ່ໄປເນາະ, ລໍຖ້າມັນສົ່ງລະຫັດຄວາມປອດໄພມາທີ່ເບີຂອງເຈົ້າ. ຖ້າວ່າຊິມເຈົ້າໃສ່ເຄື່ອງອື່ນ ເຈົ້າກໍລໍໄປເບິ່ງເຄື່ອງອື່ນວ່າມັນສົ່ງລະຫັດມາ. ຖ້າວ່າໃສ່ເຄື່ອງນີ້ກໍລໍຖ້າ ດຽວມັນສົ່ງມາ. ເດ້ ສົ່ງມາແລ້ວເນາະ, ສົ່ງມາແລ້ວເນາະ 627353. ຄລິກຖັດໄປ ຕໍ່ໄປນະ. ມາໃນນີ້ກໍໃຫ້ໃສ່ຊື່ ແລະ ນາມສະກຸນຂອງເຈົ້າເນາະ, ໃສ່ຊື່ ແລະ ນາມສະກຸນຂອງເຈົ້າໃນນີ້. ຈະໃສ່ຊື່ແທ້ກໍໄດ້ ຫຼືວ່າໃສ່ຊື່ປອມ ຊື່ຫຍັງກໍໄດ້ ຕາມໃຈເຈົ້າເລີຍ. ໃສ່ຊື່ ແລະ ນາມສະກຸນແລ້ວຄລິກຖັດໄປ. ໃສ່ວັນເດືອນປີເກີດຂອງເຈົ້າໃນນີ້ເນາະ, ເຈົ້າຢາກໃສ່ຈັ່ງໃດກໍໃສ່ຕາມໃຈເຈົ້າເລີຍ. ຫຼັງຈາກໃສ່ສຳເລັດແລ້ວກໍຄລິກຖັດໄປ. ມາໃນນີ້ໃຫ້ເລືອກເພດເນາະ, ເຈົ້າບໍ່ຢາກລະບຸ ເຈົ້າກໍຄລິກຖັດໄປເລີຍ ຕໍ່ໄປເລີຍ. ຖ້າວ່າໃຜຢາກລະບຸກໍລະບຸເນາະ, ຂ້ອຍຈະລະບຸເພດຊາຍເນາະ ເພື່ອຊາວທະນາຄານເພື່ອໃຈຕິດຕໍ່ມາ. ກໍມາໃນນີ້ໃຫ້ເລືອກແຂວງຂອງເຈົ້າ, ແຂວງຢູ່ຂອງເຈົ້າ. ຖ້າວ່າເຈົ້າຢູ່ແຂວງໃດເມືອງໃດ ເຈົ້າກໍເລືອກເອົາຕາມນີ້ເນາະ. ຄລິກຖັດໄປ. ມາໃນນີ້ໃຫ້ໃສ່ລະຫັດຜ່ານເນາະ, ລະຫັດຜ່ານນີ້ກໍເປັນລະຫັດຜ່ານແນວໃດ? ມັນເປັນລະຫັດຜ່ານທີ່ເວລາເຮົາໃສ່ ເມື່ອໃດທີ່ເຮົາຈະລັອກອິນເທື່ອໜ້າ ເຮົາກໍໃສ່ລະຫັດຜ່ານໂຕນີ້ເນາະ. ໃຫ້ເຈົ້າໃສ່ທັງສອງຊ່ອງນີ້ຄືກັນເນາະ. ລະຫັດຜ່ານນີ້ໃຫ້ໃສ່ແຕ່ມີທັງຕົວເລກນຳ ແລ້ວກໍຕົວອັກສອນໃຫຍ່ ອັກສອນນ້ອຍ ແລ້ວກໍອັກສອນພິເສດເນາະ. ແລ້ວຄລິກຖັດໄປ. ມາໃນໜ້ານີ້ມັນກໍໃຫ້ເຮົາລົງທະບຽນດ້ວຍໃບໜ້າເນາະ, ລົງຊື່ນຳໃຊ້ເນາະ. ຄລິກເຂົ້າໄປ ເພື່ອມັນຈະເປີດກ້ອງ. ເດ້ ເປີດກ້ອງແລ້ວກໍເຍືອງໃສ່ໜ້າເຈົ້າ. ປະຕິບັດຕາມເຂົາຢູ່ຊື່ໆ. ອວຍໄປທາງຂວາ. ຖືກບໍ່ຂວາ? ທາງຊ້າຍ. ຫຼັບຕາ. ເດ້ ສຳເລັດເນາະ. ຖ້າເຈົ້າບໍ່ພໍໃຈກັບຮູບໃບນີ້ ມັນບໍ່ຫຼໍ່ ບໍ່ງາມ ເຈົ້າກໍຄລິກປ່ຽນຮູບໄດ້ເນາະ. ແຕ່ຂ້ອຍໂອເຄແລ້ວສ່ຳນີ້. ຄລິກຖັດໄປ. ເດ້ ອັນນີ້ກໍສຳເລັດເນາະ, ສຳເລັດການຕັ້ງບັນຊີຂອງເຮົາ. ເປັນວິທີການງ່າຍໆ ໃນການສ້າງບັນຊີທະນາຄານ ແບບບໍ່ຈຳເປັນຕ້ອງມີບັນຊີທະນາຄານມາກ່ອນ ແລ້ວກໍບໍ່ຈຳເປັນຕ້ອງໄປທະນາຄານເນາະ. ການລົງທະບຽນຂອງທ່ານສຳເລັດແລ້ວເນາະ, ກົດປຸ່ມເຂົ້າສູ່ລະບົບດ້ານລຸ່ມເພື່ອເລີ່ມນຳໃຊ້. ເຂົ້າສູ່ລະບົບ. ສ່ວນວິທີການເຂົ້າສູ່ລະບົບກໍງ່າຍໆເນາະ, ໃຫ້ເຈົ້າໃສ່ເບີໂທຂອງເຈົ້າທີ່ເຈົ້າໃສ່ເຂົ້າໄປເນາະ. ແລ້ວກໍໃສ່ລະຫັດຜ່ານຂອງເຈົ້າ ໂຕທີ່ເຈົ້າຕັ້ງກີ້ນີ້ ເຈົ້າຈື່ໄວ້ນະ. ຫຼັງຈາກເຈົ້າໃສ່ແລ້ວ ຈະຄລິກເຂົ້າສູ່ລະບົບ. ບາດນີ້ໃຫ້ຕັ້ງລະຫັດຜ່ານອີກເນາະ, ທ່ານຈຳເປັນຕ້ອງໄດ້ຕັ້ງລະຫັດຜ່ານໃໝ່ ເພື່ອການເຂົ້າສູ່ລະບົບເນາະ. ໃສ່ລະຫັດຜ່ານໃໝ່ຂອງເຮົາໃນນີ້ເນາະ, ໃສ່ແລ້ວກໍຈົດໄວ້ນະ, ລະຫັດຜ່ານຈັ່ງໃດ ເຈົ້າຈົດແລ້ວຈະຄລິກຖັດໄປ. ປ້ອນລະຫັດຜ່ານທີ່ທ່ານຕ້ອງການຕັ້ງອີກຄັ້ງເນາະ, ຢືນຢັນອີກກີ້ນີ້ເນາະ. ຄລິກບັນທຶກ. ບາດນີ້ກໍເລືອກຄຳຖາມຄວາມປອດໄພເນາະ ເພື່ອໃຊ້ໃນການ ເວລາເຈົ້າຈະໂອນເງິນໂອນຫຍັງເນາະ, ໂອນເງິນໄປ ເຈົ້າຕ້ອງຕອບຄຳຖາມຄວາມປອດໄພທີ່ເຈົ້າຕັ້ງໃນຕອນນີ້ເນາະ. ເພື່ອເຂົາເຮັດແບບນີ້ ເພື່ອປ້ອງກັນເວລາຜູ້ອື່ນມາລັກໂອນເງິນຂອງເຈົ້າອອກເນາະ. ສະນັ້ນກໍເລືອກຂ້າພະເຈົ້າຕົກລົງ ແລະ ເຫັນດີ. ແລ້ວກໍມາເລືອກຄຳຖາມໃນນີ້. ຂ້ອຍຈະໃສ່ເບີໂທລະສັບເນາະ. ຂ້ອຍເລືອກຄຳຖາມ ຄຳຖາມທີໜຶ່ງເນາະ, ເບີໂທລະສັບທຳອິດຂອງທ່ານແມ່ນຫຍັງ? ຂ້ອຍຈື່ດີ ຂ້ອຍກໍມາໃສ່ໃນນີ້ ຕອບຄຳຖາມຂອງເຮົາ ແລ້ວເຈົ້າຈົດໄວ້ ເຈົ້າຈື່ໄວ້ເນາະ. ໃສ່ແລ້ວກໍຄລິກຖັດໄປ. ມາເລືອກຄຳຖາມທີສອງເນາະ, ກົດເບິ່ງແລ້ວກໍຈົດໄວ້ນະ ຈົດໄວ້ຄຳຖາມຄວາມປອດໄພນີ້ ເພື່ອເວລາເຈົ້າລືມເນາະ ແລ້ວກໍຄລິກຖັດໄປ ເລືອກຄຳຖາມທີສາມເນາະ ຄລິກບັນທຶກເລີຍ. ສຳເລັດເນາະ. ເນາະ ຫຼັງຈາກມັນເດ້ງມາໃນໜ້ານີ້ ກໍສະແດງວ່າເຮົາສະໝັກບັນຊີທະນາຄານຂອງເຮົາສຳເລັດເປັນທີ່ຮຽບຮ້ອຍແລ້ວເນາະ. ຕໍ່ໄປຖ້າວ່າໃຜທີ່ຢາກເຕີມເກມ ຊື້ເກມ ຊື້ແອັບ ຊື້ຫຍັງເນາະ ຊື້ເຄື່ອງອອນລາຍເນາະ ໃຫ້ເຈົ້າມາສະໝັກມາສເຕີກາດ ສະໝັກມາສເຕີກາດເນາະ ຫຼືວ່າມາສເຕີກາດວິຊວນ ຕົວລຸ່ມນີ້ເນາະ. ແຕ່ຄລິບນີ້ຂ້ອຍຈະບໍ່ສອນ ມັນຈະຍາວເກີນໄປ ດຽວຄລິບຕໍ່ໄປຂ້ອຍຈະມາສອນໃຫ້ເບິ່ງເນາະ. ແຕ່ຖ້າວ່າຜູ້ໃດທີ່ຢາກໃຊ້ບັນຊີໃຫ້ຜູ້ອື່ນໂອນເງິນເຂົ້າໄປເນາະ ຢາກເບິ່ງບັນຊີເຈົ້າຂອງ ຫຼືວ່າຢາກໂອນເງິນໃຫ້ຜູ້ອື່ນ ກໍງ່າຍໆ ໃຫ້ເຈົ້າຄລິກເຂົ້າໄປໃນບັນຊີເຈົ້າກ່ອນເນາະ. ເດ້ ມັນກໍຂຶ້ນມາລາຍລະອຽດໃນນີ້ ເຈົ້າສາມາດໃຊ້ງານ ມີຫຍັງແດ່ເຈົ້າໃຊ້ງານໄດ້ ມີການໂອນເງິນອອກເນາະ ຖອນເງິນຈາກຕູ້ທີ່ ATM ບັດວົງເງິນ ຈ່າຍເງິນຄ່າໂທລະສັບ ຄ່ານ້ຳຄ່າໄຟເນາະ ໂອນເງິນເຂົ້າບັນຊີຕ່າງໆ ຈ່າຍຄ່າຂົວ ຄ່າພາສີນະ ຄ່າທີ່ດິນ ຄ່າຫຍັງຕ່າງໆນານາເນາະ. ມັນກໍມີບໍລິການຕ່າງໆທີ່ໃຫ້ເຮົາໃຊ້ເນາະ ທີ່ມັນມີຢູ່ໃນນີ້ ເຈົ້າກໍສາມາດໃຊ້ໄດ້ໝົດ. ຖ້າວ່າເຈົ້າຢາກໃຫ້ຜູ້ອື່ນໂອນເງິນມາໃຫ້ເຈົ້າ ເຈົ້າກໍເອົາເບີໂທເຈົ້າໃຫ້ເຂົາ ເບີໂທທີ່ເຈົ້າສະໝັກ ເຂົາກໍໂອນມາ ມັນກໍຈະເຂົ້າບັນຊີເຈົ້າເນາະ ເຂົ້າມາບັນຊີຕົວນີ້ງ່າຍໆເນາະ. ຂ້ອຍຈະລອງໃຫ້ເບິ່ງ ສົມມຸດວ່າຂ້ອຍຈະໂອນເຂົ້າເນາະ ສົມມຸດວ່າຂ້ອຍຈະເອົາບັນຊີຂອງຂ້ອຍໂອນເຂົ້າມາຕົວນີ້ ລອງເບິ່ງເດີ. ສົມມຸດວ່າຂ້ອຍຈະໂອນເງິນອອກເນາະ ຂ້ອຍຈະລອງເບິ່ງເນາະ ວິທີການໂອນ ຂ້ອຍຈະໂອນເງິນໄປໃສ່ບັດຕົວກີ້ນີ້ເນາະ ຂ້ອຍກໍມາເພີ່ມເລກບັນຊີໃນນີ້ ເພາະວ່າເຮົາບໍ່ມີບັນຊີ ເຮົາໃສ່ເບີໂທແທນເນາະ ເພາະວ່າເຮົາສະໝັກຜ່ານເບີໂທ ແລ້ວກໍຄລິກຕໍ່ໄປ ຕົກລົງ ເດ້ ເຫັນບໍ່? ມັນກໍບອກວ່າບັນຊີທີ່ເຮົາຈະໂອນ ໂອນຈາກບັນຊີຕົວນີ້ມາໃສ່ບັນຊີຕົວນີ້ເນາະ. ຂ້ອຍຈະໂອນນະ 1 ກີບ ລອງເນາະ 1 ກີບເບິ່ງ ໂອນເບິ່ງເນາະ ໄປທີ່ບັນຊີປາຍທາງ ຄລິກເຂົ້າໄປ. ບາດນີ້ມັນກໍໃຫ້ເຮົາຕອບຄຳຖາມຄວາມປອດໄພຂອງເຮົາ ກ່ອນເຮົາຈະໂອນເງິນ ເພາະວ່າຂ້ອຍບອກວ່າເວລາເຮົາຈະໂອນເງິນອອກ ຕ້ອງເປັນເຈົ້າຂອງເທົ່ານັ້ນຈຶ່ງສາມາດໂອນໄດ້ ເພາະວ່າເຮົາຮູ້ລະຫັດຄວາມປອດໄພຂອງເຮົາ ຄຳຖາມຄວາມລັບຂອງເຮົາເນາະ ເຮົາຈຶ່ງສາມາດໂອນໄດ້. ແຕ່ຄຳຖາມຄວາມປອດໄພນີ້ ມັນເປັນຄຳຖາມຄວາມປອດໄພຂອງບັນຊີຂ້ອຍ ທີ່ຂ້ອຍຈະໂອນໃສ່ບັນຊີຕົວຂ້ອຍຕັ້ງກີ້ນີ້ເນາະ. ຂ້ອຍຈະໃສ່ຄຳຖາມຄວາມປອດໄພ ແລ້ວຄລິກຖັດໄປ ແລ້ວກໍຕອບອີກເນາະ ຕອບແລ້ວກໍຖັດໄປອີກ ມີສາມຄຳຖາມ. ທີ່ວ່າຄຳຖາມຄວາມປອດໄພນີ້ ມັນຄືກັນກັບໂຕຂ້ອຍຕັ້ງກີ້ນີ້ ເພາະວ່າບັນຊີຂ້ອຍ ຂ້ອຍກໍເລີຍຕັ້ງຄືກັນ ເພື່ອໃຫ້ມັນຈື່ເນາະ. ຄລິກເພີ່ມບັນຊີ ແຕ່ບາດນີ້ໃສ່ຄຳອະທິບາຍເນາະ ເຮົາກໍໃສ່ກັນຈັ່ງໃດກໍໄດ້. ຂ້ອຍໃສ່ຈັ່ງນີ້ກັນເນາະ ແລ້ວກໍຄລິກຕໍ່ໄປ. ດຽວຂ້ອຍຈະໂອນເງິນ ໂອນ 1 ກີບເນາະ ຄລິກໂອນເງິນເລີຍ. ສຳເລັດເນາະ ບາດນີ້ສຳເລັດເດ້ ສາມາດກວດສອບໄດ້ ໃສ່ເບີໂທຂອງເຮົາເຂົ້າໄປ ຄລິກເຂົ້າສູ່ລະບົບ. ສຳເລັດແລ້ວກໍຄລິກເຂົ້າມາ ເອົາມາເບິ່ງໃນການເຄື່ອນໄຫວ. ເຫັນບໍ່ ມີຄົນໂອນເງິນເຂົ້າມາເນາະ ມີບັນຊີນີ້ໂອນເງິນເຂົ້າມາ 1 ກີບ. ໄປເບິ່ງເງິນຂອງເຈົ້າກໍໄດ້ເນາະ ສະແດງຍອດເງິນ ມີ 1 ກີບເນາະ. ອັນນີ້ກໍຄືວ່າວິທີການໃຊ້ງານສຳເລັດ. ຖ້າວ່າເຈົ້າຢາກໂອນໃສ່ຜູ້ອື່ນກໍງ່າຍໆ ຖ້າເຈົ້າມີເງິນກ່ອນ ກໍຄລິກໂອນໄວ້ນີ້ ເລືອກບັນຊີຂອງເຂົາ. ຂ້ອຍຈະເລືອກບັນຊີກີ້ນີ້ ຂ້ອຍຈະໂອນຄືນໄປ. ເດ ເວລາເຮົາຈະໂອນໄປ ມັນກໍຈະເດ້ງຂຶ້ນມານີ້ ບັນຊີຕົ້ນທາງ ແລ້ວກໍບັນຊີປາຍທາງເນາະ ແລ້ວກໍປ້ອນຈຳນວນເງິນຈະໂອນ. ຍົກຕົວຢ່າງເນາະ ເດເນາະ ເວລາເຮົາຈະໂອນ ມັນກໍໃຫ້ເຮົາຕອບຄຳຖາມຄວາມປອດໄພຄືກັນກັບບັນຊີທີ່ເຮົາໂອນກີ້ນີ້ເນາະ. ແຕ່ອັນນີ້ເຮົາກໍມາຕອບຄຳຖາມຄວາມປອດໄພຂອງເຮົາທີ່ເຮົາຕັ້ງໄວ້ຕອນນັ້ນເນາະ ກໍມາຄລິກເຂົ້າໄປ ແລ້ວກໍໂອນຄືກັນຫັ້ນແຫຼະ ວິທີການດຽວກັນເນາະ. ອັນນີ້ກໍຄືວ່າຈົບວິທີການໃຊ້ງານເນາະ ສະໝັກ B7 ແບບຄ່າວໆເນາະ. ເພື່ອໃຜທີ່ຍັງບໍ່ເຂົ້າໃຈ ຫຼືວ່າຍັງບໍ່ເຂົ້າໃຈສ່ວນໃດ ກໍສາມາດຄອມເມັນມາຖາມໄດ້ເນາະ ຫຼືວ່າເຈົ້າເບິ່ງຄລິບນີ້ແລ້ວມີປະໂຫຍດແນວໃດ ເຈົ້າກໍຢ່າລືມກົດໄລກົດແຊໃຫ້ແດ່.